ວ້າວ. ສອງ ສາມ ສອງ ສາມ. ວ້າວ. ວ້າວ. ເຮົາຈະມາສຳພາດທີມງານຂອງເຮົາວ່າ ກ່ຽວກັບການຝຶກອົບຮົມໃນຄັ້ງນີ້ ນ້ອງໄດ້ຫຍັງແດ່ໃນການຝຶກອົບຮົມໃນຄັ້ງນີ້? ໂດຍ ສິ່ງທີ່ຂ້ອຍໄດ້ຈາກການຝຶກອົບຮົມໃນຄັ້ງນີ້ ຂ້ອຍໄດ້ທັງເຕັກນິກການສອນໃໝ່ໆ ໄດ້ທັງການຮຽນຮູ້ນຳໃຊ້ເຕັກໂນໂລຊີເຂົ້າໃນການສອນ ຮູ້ເຮັດ ຮູ້ໃຊ້ຈິດຕະວິທະຍາໃນການຄຸ້ມຄອງໂຮງຮຽນ ຮູ້ວິທີການວັດປະເມີນຜົນ ແລະ ມັນສາມາດຊ່ວຍໃຫ້ຂ້ອຍພັດທະນາຕົວເອງໃຫ້ກາຍເປັນຄູສອນທີ່ດີໄດ້. ຂອບໃຈ. ຂອບໃຈ. ຄຳຖາມຕໍ່ໄປເນາະ ກ່ຽວກັບການຝຶກອົບຮົມໃນຄັ້ງນີ້ ມີຄວາມປະທັບໃຈຫຍັງແດ່? ໂດຍ ຂ້າພະເຈົ້າໄດ້ມີຄວາມປະທັບໃຈໃນການຝຶກອົບຮົມໃນຄັ້ງນີ້ທີ່ສຸດ ທີ່ເປີດໂອກາດໃຫ້ຂ້າພະເຈົ້າໄດ້ຮຽນຮູ້ກ່ຽວກັບພໍ່ແມ່ຄູອາຈານ ຜູ້ທີ່ມີຄວາມຮູ້ ແລະ ຄວາມສາມາດສູງ ມາຖ່າຍທອດຄວາມຮູ້ໃຫ້ຂ້າພະເຈົ້າ ແລະໄດ້ມີເຄືອຂ່າຍຮູ້ຈັກກ່ຽວກັບພາກລັດ ແລະ ເອກະຊົນ ຈະສາມາດຊ່ວຍເຫຼືອເຊິ່ງກັນ ແລະ ກັນໄດ້ໃນອະນາຄົດ. ໂອເຄ ຂອບໃຈ. ຄຳຖາມຕໍ່ໄປ ເຮົາຈະຖາມວ່າ ກ່ຽວກັບການຝຶກອົບຮົມໃນຄັ້ງນີ້ ສິ່ງໃດທີ່ເປັນສິ່ງທ້າທາຍສຳລັບເຈົ້າເອງ? ໂດຍ ໃນການຝຶກອົບຮົມໃນຄັ້ງນີ້ ສິ່ງທ້າທາຍສຳລັບນ້ອງເອງຈະມີຢູ່ສີ່ຢ່າງຫຼັກໆ ກໍຄື ໜຶ່ງນະ ຄວາມແຕກຕ່າງທາງດ້ານປະສົບການ ເຊິ່ງສຳມະນາກອນທຸກທ່ານມີປະສົບການຫຼາກຫຼາຍ ແລະກະທຸກຄົນກະເກັ່ງ. ສອງມາ ແມ່ນສິ່ງທ້າທາຍສຳລັບການສະແດງອອກຂອງນ້ອງ, ບາງຄັ້ງນ້ອງຍັງບໍ່ກ້າເວົ້າ. ສາມມາ ແມ່ນສິ່ງທ້າທາຍສຳລັບການສື່ສານ ກໍຄືບາງຄັ້ງນ້ອງຍັງບໍ່ສາມາດເວົ້າແບບເປັນທາງການໄດ້. ສີ່ແມ່ນການນຳໃຊ້ເທັກໂນໂລຢີ ICT ຫຼືວ່າແອັບ Canva ຕ່າງໆ ທີ່ນຳໃຊ້ເຂົ້າໃນການຝຶກອົບຮົມ. ໂດຍ ໂອເຄ ນັ້ນຄືສິ່ງທ້າທາຍ ໂດຍ ສຳລັບນ້ອງເນາະ. ໂອເຄ ນີ້ແມ່ນສິ່ງທ້າທາຍສຳລັບນ້ອງ. ໂອເຄ ຂອບໃຈ. ສຳລັບຄຳຖາມຖັດໄປ ມາຖາມວ່າ ກິດຈະກຳທີ່ວ່າມັກມີຫຍັງແດ່? ເວົ້າມາ. ຂອງຂ້ອຍເອງແມ່ນມັກການບັນຍາຍຂອງອາຈານແຕ່ລະທ່ານ ໄດ້ຄວາມຮູ້ໃໝ່ໆ ເຮັດໃຫ້ເຮົາເຂົ້າໃຈງ່າຍ. ອໍ ໂອເຄ ຄົນຖັດໄປເລີຍ. ໂດຍ ໂຕຂ້າພະເຈົ້າເອງມັກກິດຈະກຳໃນການເຮັດບົດຝຶກຫັດ ເພາະມັນຊ່ວຍເປີດໂອກາດໃຫ້ເຮົາໄດ້ສະແດງອອກຄວາມກ້າຫານ ແລະ ໄດ້ສະແດງອອກ. ນອກຈາກນັ້ນຍັງສ້າງຄວາມສາມັກຄີໂດຍການເຮັດວຽກເປັນກຸ່ມ ແລະ ໄດ້ຊ່ວຍເຫຼືອແບ່ງປັນຄວາມຮູ້ເຊິ່ງກັນແລະກັນ. ໂອເຄ ຄົນຖັດໄປເລີຍ. ໃນນາມຂ້າພະເຈົ້າມັກອັນກິດຈະກຳຖາມຕອບໃນຫ້ອງຮຽນ ແລະ ໄດ້ເຮັດໃຫ້ພວກເຮົາໄດ້ແລກປ່ຽນບົດຮຽນເຊິ່ງກັນແລະກັນ ລະຫວ່າງຄູກັບອັນນັກຮຽນ. ໂດຍ ສຳລັບອັນຂ້ອຍກໍຄືມັກກິດຈະກຳມ່ວນຊື່ນ ເພາະມັນຈະເຮັດໃຫ້ຄາຍຄວາມຄຽດຂອງນັກຮຽນ ແລ້ວກໍຮັກແພງກັນຫຼາຍຂຶ້ນ. ໂອເຄ ສຳລັບນັ້ນກໍຄືກິດຈະກຳທີ່ວ່າກຸ່ມໜຶ່ງຂອງເຮົາມັກເນາະ. ໂອເຄ ຂອບໃຈ. ໜຶ່ງ ສອງ ສາມ. ສ່ວນເຈົ້າເດ ເຈົ້າມັກກິດຈະກຳຫຍັງແດ່ໃນການຝຶກອົບຮົມໃນຄັ້ງນີ້? ກະໃນການຝຶກອົບຮົມຄັ້ງນີ້ ກະຄືຂ້າພະເຈົ້າເອງໃນນາມທີ່ມາຝຶກອົບຮົມຮ່ວມກັນ ກະຄືກິດຈະກຳທີ່ມັກທີ່ສຸດກະຈະເປັນການຖ່າຍວິດີໂອ ຕັດຕໍ່ວິດີໂອເນາະ ແລ້ວກະກ່ຽວກັບການຄົ້ນຫາສິ່ງໃໝ່ໆ ກະຄືຈະມີການແຕ່ງບົດສອນນຳເນາະ ແຕ່ງບົດສອນ ອັນນີ້ກະເປັນຄວາມຮູ້ໃໝ່ສຳລັບຂ້າພະເຈົ້າເອງ ກະຖືວ່າໂຕນີ້ແມ່ນປະທັບໃຈຫຼາຍ. ໂອເຄ. ເຈົ້າ ຂ້າພະເຈົ້າເອງກໍຂໍອະນຸຍາດຕາງໜ້າໃຫ້ທີມງານນັກສຶກສາຂອງພວກເຮົາເນາະ ຂໍສະແດງຄວາມຂອບອົກຂອບໃຈມາຍັງຄະນະນຳຂອງຄະນະສຶກສາສາດມະຫາວິທະຍາໄລແຫ່ງຊາດ, ຄູອາຈານ ແລະກໍຜູ້ຮັບຜິດຊອບກະກຽມຈັດຝຶກອົບຮົມດີໆໃນຄັ້ງນີ້ໃຫ້ແກ່ພວກເຮົາເນາະ. ພວກເຮົາຂໍປະເມີນວ່າ ຊຸດຝຶກອົບຮົມຄັ້ງນີ້ແມ່ນສາມາດບັນລຸຕາມເປົ້າໝາຍ ຕັ້ງແຕ່ພວກເຮົາໄດ້ມາເຂົ້າຮ່ວມຮຽນຕົງຕາມເວລາເນາະ ແລ້ວກະໄດ້ຄວາມຮູ້ເຕັມອີ່ມອີ່ຫຼີເນາະ. ຕ້ອງຂໍສະແດງຄວາມຂອບອົກຂອບໃຈທັງອາຈານ ແລ້ວກໍຜູ້ກະກຽມຫັ້ນແຫຼະເນາະ ໃນການຈັດຕັ້ງຝຶກອົບຮົມຄັ້ງນີ້ ທີ່ເຮັດອຳນວຍຄວາມສະດວກທຸກຢ່າງໃຫ້ພວກເຮົາ ແລ້ວກໍເປີດໂອກາດໃຫ້ພວກເຮົາໄດ້ມາຮຽນຮູ້ໃນມື້ນີ້ ໃນທ້າຍນີ້ເນາະ. ແລ້ວກໍພິເສດເນາະ ຂໍສະແດງຄວາມຂອບໃຈກັບຄູອາຈານແຕ່ລະທ່ານ ທີ່ນຳສົ່ງຄວາມຮູ້ແບບອີ່ມເຕັມເລີຍ ແລະ ໃຫ້ພວກເຮົາໄດ້ລົງມືປະຕິບັດ ແລະ ທີ່ສຳຄັນກໍສະແດງຄວາມຮັກຄວາມແພງນັບຖື ແລ້ວກໍກັບອ້າຍນ້ອງຄູອາຈານພວກເຮົາ ທີ່ໄດ້ເປີດໂອກາດໃຫ້ພວກເຮົາໄດ້ມາສ້າງເຄືອຂ່າຍ ໄດ້ຮຽນຮູ້ເຊິ່ງກັນແລະກັນໃນມື້ນີ້ເນາະ. ຂໍສະແດງຄວາມຂອບໃຈ ແລ້ວກໍຂໍອວຍພອນມາຍັງຄະນະນຳ, ຄະນະຄູອາຈານຜູ້ສິດສອນ, ຄະນະຈັດຕັ້ງພິທີ ລວມທັງເອື້ອຍນ້ອງຄູອາຈານພວກເຮົາທຸກຄົນ ຈົ່ງມີສຸຂະພາບແຂງແຮງ ແລະ ບັນລຸເປົ້າໝາຍໃນການເຮັດວຽກ. ຂໍຂອບໃຈ. ບາຍບາຍ. ບາຍບາຍ.